ກິນເຂົ້າເຊົ້າກໍບໍ່ໄດ້ກິນນະ ເລີຍແບບກິນເຝີອີກ. ພີ່ນ້ອງເອີຍ ກະຝາກຊ່ອງຂອງນ້ອງບ່າວຕູນແດ່ເດີພີ່ນ້ອງ. ສະບາຍດີ ສະບາຍດີ. ປາດເນາະ ໃຈດີຫຼາຍເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ ຂໍໃຫ້ເພິ່ນຢູ່ດີມີແຮງ. ເອົາ ກາບທັກທາຍສະບາຍດີເດີ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໃນໄທ ຫຼືຕ່າງປະເທດ ພີ່ນ້ອງເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເອີຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍພາບ່າວເຈັບໄປຫານ້ອງເດີມກັບນ້ອງເດັ່ນພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ກໍຈຳນວນເງິນປະມານຢູ່ 1,500 ພີ່ນ້ອງເອີຍ 1,500 ກໍບໍ່ຮູ້ວ່າເພິ່ນໃຫ້ຄົນລະເທົ່າໃດ ລາຍລະອຽດແມ່ນນຳບ່າວເຈັບພີ່ນ້ອງເອີຍ. ຕອນນີ້ກໍຢູ່ນຳບ່າວເຈັບພີ່ນ້ອງ. ອ້າວ ເຈັບ ທັກທາຍສະບາຍດີແດ່. ສະບາຍດີ. ກະຊິໄປຫານ້ອງເດີມກັບນ້ອງເດັ່ນຢູ່ເຮືອນພີ່ນ້ອງ ກະຊິເອົາເງິນອັນນີ້ໄປໃຫ້ເນາະ. ກະຕ້ອງຂອບອົກຂອບໃຈແທນທາງບ່າວເຈັບ ທີ່ທາງຜູ້ໃຫຍ່ໃຈດີເພິ່ນເຊື່ອໝັ້ນ ແລ້ວກະຝາກເປັນສະພານບຸນເນາະ. ທາງບ່າວຕູນເອງກະໄດ້ພາບ່າວເຈັບໄປຫານ້ອງເດີມກັບນ້ອງເດັ່ນພີ່ນ້ອງເນາະ. ເອົາ ໄປ ໄປ. ໂອ້ ພີ່ນ້ອງເອີຍ ທາງອ້າຍນ້ອງຊ່າງເຮົານີ້ພຸ້ນ ຢູ່ເທິງສຳລິງເນາະ ພີ່ນ້ອງເອີຍ ພຸ້ນ. ສະບາຍດີ ສະບາຍດີ. ປາດເນາະ ພີ່ນ້ອງເອີຍ ນີ້ກໍເປັນຮູບເປັນຮ່າງແລ້ວ ເຮືອນຊານນີ້ກໍຢູ່ບ້ານນ້ອງເດີມຄືເກົ່າ ພີ່ນ້ອງເອີຍ ນະ ກໍຄືເກົ່າ. ສຳລັບຊ່ວງນີ້ກໍທີມງານເຮົາກໍຢູ່ບ້ານນ້ອງເດີມເລື້ອຍໆ ພີ່ນ້ອງເອີຍ ເພາະວ່າງານກໍຍັງບໍ່ທັນແລ້ວ ພີ່ນ້ອງເອີຍ. ເນາະ ພຸ້ນ ປ້າ ນ້ອງເດັ່ນຢູ່ເທິງ ເດັ່ນ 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 ລົງມາແດ່. ພຸ້ນ ພີ່ນ້ອງເອີຍ ນ້ອງເດັ່ນຢູ່ເທິງ ຊ່ວຍສ້າງຄືເກົ່າ ພີ່ນ້ອງເອີຍ ນ້ອງເດັ່ນຂະຫຍັນ ພີ່ນ້ອງ. ນີ້ ມັນຢາກມືດແດ່ເດ້ ພີ່ນ້ອງເອີຍ ມັນຢາກມືດແດ່. ນ້ອງເດັ່ນກໍຍ່າງມາແລ້ວ ພີ່ນ້ອງເອີຍ. ທາງບ່າວຕູນກໍບໍ່ມີຂ່າວດີຫຍັງດອກ. ທັກທາຍສະບາຍດີກອກເດ້. ເຮັດຫຍັງເມື່ອກີ້ນີ້? ເອົາເຄື່ອງໃຫ້ຊ່າງ. ໂອ້ ຂຶ້ນເອົາເຄື່ອງໃຫ້ຊ່າງ. ປາດ ສູງເດ້ພີ່ນ້ອງເອີຍ ນ້ອງເດັ່ນນີ້ຄືວ່າແບບຄືກ້າແທ້ຂຶ້ນ ຄືບ່າວຕູນນີ້ຢ້ານເດ້ ຢ້ານຂອງສູງເດ້ພີ່ນ້ອງເອີຍ ຢ້ານຂອງສູງ ກໍຄືຂຶ້ນໄປແລ້ວຢ້ານຕົກລົງມາແລ້ວຊິເຈັບແຮງພີ່ນ້ອງເອີຍ. ຈະວ່າງ່າຍໆ ບໍ່ກ້າຫຼິ້ນຂອງສູງເນາະ. ບ່າວຕູນບໍ່ມີຫຍັງຂ່າວ ບໍ່ມີຫຍັງຊິມາບອກດອກ ມີແຕ່ບ່າວເຈັບ ເພິ່ນຊິມີແນວມາບອກນ້ອງເດີມກັບນ້ອງເດັ່ນນະ ຈັກໜ້ອຍ. ຄັນວ່າງແລ້ວພວກອ້າຍຊິລົບກວນແດ່ຈັກໜ້ອຍໜຶ່ງ ວ່າງບໍ່? ໄປຊັ້ນ ໄປນັ່ງຢູ່ໃສເຮົາ? ໄປ ມາ ຕອນນີ້ກໍຢູ່ປະຕູເຂົ້າເຮືອນນ້ອງເດີມກັບນ້ອງເດັ່ນ ເຮືອນຫຼັງເກົ່າພີ່ນ້ອງເນາະ. ກໍບ່າວເຈັບກໍໄດ້ໄປເອີ້ນນ້ອງເດີມເມື່ອກີ້ນີ້ ທາງບ່າວຕູນກໍໄປຫ້ອງນ້ອງເດັ່ນ ຕອນນີ້ກໍຢູ່ໃນເຮືອນ ດຽວຊິຂຶ້ນໄປທັກທາຍເລີຍ. ໄປ ທັກທາຍສະບາຍດີກ້ອງແດ່. ໂດຍ ສະບາຍດີ. ຢ່າຟ້າວ ຢ່າຟ້າວ ນີ້ໆ ໄມ ຈັບໄມເຈົ້າ ຈັບໄມ ຈັບຢູ່ກາງເລີຍ ເພື່ອໄດ້ຍິນ. ຜູ້ໃດເວົ້າແລ້ວຜູ້ນັ້ນຈັບ. ສະບາຍດີແດ່ ສະບາຍດີອີກຄັ້ງ. ສະບາຍດີ ພໍ່ແມ່ພີ່ນ້ອງ FC ທັງໄທ ທັງລາວ ຕ່າງປະເທດ FC ອ້າຍຕູນກັບອ້າຍເຈັບ ແລ້ວກໍຜູ້ໃຫຍ່ໃຈບຸນໃຈດີ. ສະບາຍດີ. ໄດ້ແລ້ວ ພວກອ້າຍມາກໍມາແຈ້ງຂ່າວດີພວກນ້ອງໜ້ອຍໜຶ່ງ. ໂດຍ ກະອ້າຍກໍພາບ່າວເຈັບມາ ເພາະວ່າທາງຜູ້ໃຫຍ່ໃຈດີເພິ່ນໄດ້ສົ່ງເງິນມາໃຫ້ຈຳນວນໜຶ່ງ. ໄລ່ແລ້ວບໍ່ບ່າວເຈັບ? ຍັງ ເອົາໄລ່ນຳກັນເລີຍ ໄລ່ນຳກັນເລີຍບໍ່? ເອົາ ມາຊັ້ນ ບໍ່ເປີດກ້ອງບໍ່? ກ້ອງບໍ່ເປີດບໍ່? ເປີດກໍໄດ້ ແຕ່ຕອນເຮົາໄລ່ກໍໃຫ້ນ້ອງເດີມຈັບກ້ອງກໍໄດ້ ຈັກໜ້ອຍເພິ່ນຊິວ່າເຮົາບໍ່ໄດ້ໄລ່ຕໍ່ໜ້າກ້ອງຊີ້ນະ. ເປີດກ່ອນ. ຕອນນີ້ກໍຫານ້ອງເດີມຈັບກ້ອງໃຫ້ບ່າວເຈັບກ່ອນ ພີ່ນ້ອງເອີຍ. ກໍແບບສົດໆ ຮ້ອນໆ ແບບສົດໆ ເລີຍນະ ບໍ່ແມ່ນຮ້ອນໆ ດອກ ສົດໆ ເລີຍ. ທີມງານເຮົາຈະ ບໍ່ມີການກຳກັບພີ່ນ້ອງ. ຢຸດກ່ອນກໍໄດ້. ນີ້ລະ. ອ້າວ ນ້ອງເດັ່ນ ໂທລະສັບນ້ອງຢູ່ໃສລະ? ເອົາໂທລະສັບນ້ອງມາໄລ່ ໂທລະສັບບ່າວເຈັບນີ້ຈະຖ່າຍຄລິບເນາະ ພີ່ນ້ອງເນາະ. ກໍຕອນນີ້ກໍ ໂດຍ ກຳລັງວ່າຊິໄລ່ເງິນ ຄັນຖືກເງິນກີບກໍປະມານຢູ່ 945,000. 45,000. ແມ່ນ 1,500 ບາດ ເງິນກີບກໍ 900,000. 1,500 ບາດ ຖືກຢູ່ 945,000 ແຕ່ວ່າ ແມ່ນລະ ເພິ່ນໃຫ້ນ້ອງເດີມ 500 ເພິ່ນໃຫ້ນ້ອງເດັ່ນ ນ້ອງເດັ່ນ 500 500 ແຕ່ວ່າເພິ່ນໃຫ້ບ່າວເຈັບຄືກັນ 500 ກີບ ແຕ່ວ່າໃຫ້ປັນກັນສະເໝີເລີຍ. ແມ່ນ. ຖືກເທົ່າໃດເຮົາກໍປັນກັນນະ ແບບນັ້ນເດີ. ໂດຍ. ແຕ່ວ່າເຮົາມາໄລ່ເບິ່ງ ຖືກຢູ່ເທົ່າໃດ. ລອງໄລ່ເບິ່ງ ຫານເນາະ ໄປເບິ່ງ ເຮົາຊິໄລ່ກໍໄດ້ເນາະ. ລັອກໄປໄດ້ນະ 0 022 ນີ້. ໂທລະສັບຜູ້ບ່າວນີ້ກໍ ໂທລະສັບຜູ້ບ່າວນີ້ລັອກຍາກໆ ພີ່ນ້ອງເອີຍ ກໍຄືໂທລະສັບຜູ້ເຖົ້າເຮົາເນາະ. ຢູ່ໃສລະອັນນັ້ນເລກ? ເຄື່ອງຄິດໄລ່ເລກ ດຽວຊິໄລ່ນຳກັນເລີຍເນາະ. 1,500 ເນາະ 1,500 ຄູນ 630 ນີ້ ພໍດີຖືກຢູ່ 945,000. ແມ່ນ 945,000 ຫານ ພໍດີຫານ ຫານສາມ ຫານສາມ ພໍດີຖືກຄົນລະ 315,000 ເນາະ. 315,000. ສຳລັບເງິນນີ້ກໍແມ່ນທາງບ່າວເຈັບ ແລ້ວກໍບ່າວຕູນໄດ້ໄປນຳ ມື້ເຊົ້ານີ້ໄດ້ໄປເອົາຢູ່ຮ້ານແລກປ່ຽນ ແມ່ນຢູ່ເມືອງ ແຂວງຝົນຊ້ຳ ພີ່ນ້ອງເອີຍ. ໄປເອົາຢູ່ພຸ້ນພີ່ນ້ອງ. ມີແຕ່ບ່າວເຈັບຈະເອົາເງິນໃຫ້ເລີຍພີ່ນ້ອງເນາະ. ບ່າວເຈັບກໍແບ່ງເງິນຮຽບຮ້ອຍແລ້ວພີ່ນ້ອງເນາະ. ມີແຕ່ວ່າບ່າວເຈັບຊິເອົາເງິນໃຫ້ເນາະ ຜູ້ລະເທົ່າໃດກໍ 315,000. 15,000 ເນາະ ແຕ່ວ່າບ່າວເຈັບຊິໃຫ້ 320,000 ເລີຍພີ່ນ້ອງເນາະ. ມັນຈຶ່ງງ່າຍ. ເປັນຈັ່ງໃດ ມັນຈະເປັນຈັ່ງໃດກັນເນາະ? ບໍ່ມີເງິນໜ້ອຍ. ບໍ່ມີເງິນໜ້ອຍ ອໍ ເນາະ ກໍມັນກໍຖືກກັນແຫຼະບ່າວເຈັບເອີຍ ເຈົ້າໃຫ້ຫຼາຍກວ່ານີ້ມັນກໍຖືກຄືກັນ. ໃຫ້ນ້ອງເດີມແດ່. ນ້ອງເດີມ. ນ້ອງເດີມ. ຂອບໃຈຫຼາຍໆເດີ. ນັບກ່ອນ ນັບກ່ອນ. ນັບເບິ່ງ ນັບເບິ່ງ. ໜຶ່ງ ສອງ ສາມ 320,000. 320,000. ແມ່ນ ກໍຄືບ່າວເຈັບຕື່ມໃຫ້ 5,000 ພີ່ນ້ອງເອີຍ. ນີ້ນ້ອງເດັ່ນ. ນັບ ນັບ. ນັບເບິ່ງ ນັບເບິ່ງ. ເນາະ. ມັນຢາກຊົນລະວົນແດ່ພີ່ນ້ອງເອີຍ ສຽງ ເພາະວ່າມັນຢາກມີສຽງລົບກວນແດ່ ເພາະວ່າຊ່າງເພິ່ນເຮັດເຮືອນພີ່ນ້ອງເອີຍ ເຂົາກໍມາຖ່າຍຢູ່ເທິງເຮືອນນີ້. ປະມານນີ້ແຫຼະພີ່ນ້ອງ ມີແຕ່ວ່າຢາກໃຫ້ນ້ອງເດີມຂອບອົກຂອບໃຈ ຫຼືວ່າຂອບບຸນຂອບຄຸນເນາະ ເອື້ອຍຮັກຈາກຝັ່ງໄທ ເພິ່ນກໍບໍ່ໄດ້ບອກຊື່ດອກ ມີແຕ່ວ່າບ່າວເຈັບຊິບອກຫຼັງໄມກໍໄດ້ ໂດຍ ວ່າເອື້ອຍຜູ້ນີ້ຜູ້ນີ້ລາວມອບເງິນມາໃຫ້ເນາະ ຈັ່ງໃດກໍອວຍພອນໃຫ້ເອື້ອຍເພິ່ນເບິ່ງ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມດັ່ງປາດຖະໜາເດີ ສາທຸ. ນ້ອງເດັ່ນອີກ ວ່າເອົາໄມໃຫ້ນ້ອງເດັ່ນແດ່ ໃຫ້ໄດ້ຍິນສຽງ ເພາະວ່າຂອງອ້າຍນະບໍ່ໄດ້ຍິນ. ໂດຍ ຂອບໃຈຫຼາຍໆເດີ ພໍ່ໃຫຍ່ໃຈບຸນ ແລະ ໃຈດີທຸກທ່ານ. ຂອບໃຈແມ່ໃຫຍ່ໃຈບຸນຝັ່ງໄທເດີ ຂໍໃຫ້ເພິ່ນສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍ ຂໍໃຫ້ເພິ່ນເຮັດງານອັນໃດ ຂໍໃຫ້ປະສົບຜົນສຳເລັດ ໃຫ້ຍືນໃຫ້ຍາວ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາ ນີ້ກໍຄື ນີ້ກໍຄືຄຳ ຄຳອວຍພອນ ຂອບຄຸນເນາະ ແລ້ວກໍຄຳອວຍພອນ ຈາກນ້ອງເດີມ ແລ້ວກໍນ້ອງເດັ່ນ ກໍປະມານນີ້ແຫຼະພີ່ນ້ອງ ແຕ່ວ່າເຮົາກໍສົມຄວນແລ້ວ ເຮົາກໍຊິຈົບພຽງເທົ່ານີ້ແຫຼະ. ກໍບໍ່ແມ່ນວ່າຈົບ ກໍຊິໄປເບິ່ງບັນຍາກາດທາງນັ້ນແຫຼະ ໄປຖ່າຍຮອບ ແຕ່ວ່າເຮົາກໍລົບກວນນ້ອງນຸ່ງ ເພາະວ່ານ້ອງນຸ່ງກໍເຮັດວຽກຊ່ວຍຊ່າງເດ້ ແມ່ນໆ ເຮົາມາລົບກວນ ນ້ອງເດັ່ນ ເອີ້ນນ້ອງເດັ່ນໄປຈັບອີຫຍັງກໍມາຈັບໄມ້ຈັບເຫຼັກອີຫຍັງນັ້ນແຫຼະ. ມີແຕ່ວ່າທີມອ້າຍຊິລົງໄປລຸ່ມກ່ອນເດີ. ໂດຍ. ໂດຍ ປະມານນີ້ ໄປ. ໄປ. ແຕ່ວ່າບ່າວຕູນກໍມີວຽກໜ້ອຍໜຶ່ງກັບນ້ອງເດັ່ນ. ສຳລັບບ່າວຕູນກໍຍັງມີວຽກກັບນ້ອງເດັ່ນໜ້ອຍໜຶ່ງ ແຕ່ວ່າກັບນ້ອງເດີມນີ້ ນ້ອງເດີມຄັນມີວຽກໄປເຮັດກໍນ້ອງໄປເຮັດວຽກເດີ. ໂດຍ. ດຽວອ້າຍຊິຢູ່ກັບນ້ອງເດີມກ່ອນ. ໄມຢູ່ນ້ອງເດັ່ນ ຢູ່ນ້ອງເດັ່ນລະບໍ່? ໃຫ້ນ້ອງເດັ່ນໄມຫັ້ນ. ບໍ່ແມ່ນວ່າຊິຈັບໄມອ້າຍແລ້ວກໍຊິໜີເລີຍເນາະ. ເນາະໆ ກະບໍ່ແມ່ນຂ່າວດີຂ່າວຫຍັງດອກນ້ອງເດັ່ນເອີຍເນາະ. ກໍຄືທາງພວກອ້າຍຕອນນັ້ນກະ ອ້າຍ ແລ້ວກະບ່າວຕູນ ແລ້ວກະບ່າວເຈັບ ພໍດີໄດ້ ເອີ້ນວ່າຈັ່ງໃດເນາະ ບ່າວເຈັບເນາະ? ເຮົາໄດ້ໄປຫາງານ ໄປຫາງານນະ ໄປຫາງານ ມື້ນັ້ນລະ. ໄປຫາງານມື້ນັ້ນ ໄປຫາງານແລ້ວ ເພິ່ນວ່າ ຂອງເພິ່ນນັ້ນ ບາງເທື່ອເພິ່ນວ່າເນາະ ບາງເທື່ອວ່າມີເນາະ. ດ້ວຍຄວາມວ່າເຮົາກໍດີໃຈນະ ວ່າເຮົາຊິໄດ້ງານ ກໍຕ້ອງໄດ້ມາແຈ້ງນ້ອງເດັ່ນເນາະ ວ່າເພິ່ນວ່າບາງເທື່ອວ່າມີ ແຕ່ວ່າລາຍລະອຽດເຮົາຍັງບໍ່ທັນໄດ້ລົມເທື່ອ ລາຍລະອຽດເປັນຈັ່ງໃດ ວຽກກ່ຽວກັບຫຍັງ ເງິນເດືອນເງິນລາຍຫຍັງເທົ່າໃດຍັງບໍ່ຮູ້ເນາະ ແບບການເປັນຢູ່ແນວໃດເຮົາຍັງບໍ່ຮູ້ເທື່ອ ເພາະເຮົາຍັງບໍ່ທັນໄດ້ເຂົ້າໄປຖາມເທື່ອນະ ເຈົ້າຂອງງານຫັ້ນ. ແຕ່ວ່າກໍເຮົາໄດ້ ອີຫຍັງ ເອີ້ນວ່າຈັ່ງໃດ ກໍຊິມາຖາມນ້ອງເດັ່ນກ່ອນ. ຖ້າສົມມຸດວ່າງານຫັ້ນໄດ້ເນາະ ງານເນາະ ສົມມຸດວ່າເງິນເດືອນລ້ານຫ້າຈັ່ງຊີ້ເນາະ ແຕ່ວ່າກິນຢູ່ກັບເຂົາ ສົມມຸດນັ້ນນີ້ ສົມມຸດເດີ ກິນຢູ່ກັບເຂົາ ສົມມຸດວ່າເປັນ ສົມມຸດງານເປັນງານເດັກເສີບ ລ້າງຈານບໍ່ຈັ່ງຊີ້ ຂົນສົ່ງອັນນີ້ອັນນັ້ນ ນ້ອງວ່າຊິເຮັດບໍ່ ສ່ຳນັ້ນຫັ້ນນະ? ໂດຍ ເຮັດ. ເຮັດເນາະ. ໂດຍ. ແຕ່ວ່າງານຫັ້ນກໍບໍ່ໄດ້ໄກ ກໍຢູ່ເມືອງເຮົາເອງ. ໂດຍ. ນ້ອງຊິເຮັດເນາະ? ໂດຍ. ເນາະ ກໍຄິດວ່າຊ່ວງນີ້ນີ້ເຮັດໄດ້ບໍ່ ຫຼືວ່າບໍ່ໄດ້ຊ່ວງນີ້? ຍັງ. ຍັງບໍ່ທັນໄດ້. ເປັນຫຍັງຄືບໍ່ໄດ້? ເພາະວ່າເຮັດເຮືອນຍັງບໍ່ທັນແລ້ວ. ໂອ້ ເຮັດເຮືອນຍັງບໍ່ທັນແລ້ວ ກໍຄືຍັງຢາກຊ່ອຍວຽກຊ່ອຍງານຈັ່ງຊີ້ເນາະ. ໂດຍ. ເນາະ ພີ່ນ້ອງເນາະ ກໍຄືນ້ອງເດັ່ນເນາະ ກໍທາງນີ້ກໍຍັງມີວຽກຢູ່ ເພາະວຽກເຮັດເຮືອນນີ້ ເຮັດເຮືອນໃຫ້ນ້ອງເດີມກັບນ້ອງເດັ່ນນີ້ແຫຼະ ທາງ FC ຜູ້ໃຫຍ່ໃຈບຸນເພິ່ນຊ່ອຍເຮັດໃຫ້ ພີ່ນ້ອງເນາະ ກໍຍັງໄປທາງອື່ນບໍ່ໄດ້ເນາະ. ໂດຍ. ເນາະ ກໍມີແຕ່ວ່າຄັນພວກອ້າຍໄດ້ໄປຖາມລາຍລະອຽດ ແລ້ວພວກອ້າຍຊິມາແຈ້ງນ້ອງຕື່ມເດີ. ໂດຍ. ແຕ່ວ່າມື້ນີ້ກໍຊິມາເວົ້າແບບໃຫ້ກຳລັງໃຈ ໃຫ້ກຳລັງໃຈກ່ອນວ່າ ບາງເທື່ອວ່າໄດ້ຊີ້ນະ ແຕ່ວ່າກໍ ໃຫ້ໄປເຮັດວຽກຢູ່ນອກຢູ່ນາ. ແມ່ນ. ມັນໄກ ກໍເລີຍຫາເຂດນີ້. ແມ່ນ ຫາເຂດໃກ້ໆຈັ່ງຊີ້. ເງິນເດືອນນີ້ອ້າຍຄິດວ່ານະ ສົມມຸດວ່າລ້ານຫ້ານີ້ກໍພໍເຮັດຢູ່ ຄັນເຮົາບໍ່ມີຫຍັງເຮັດຫັ້ນນະເນາະ ກໍພໍເຮັດຢູ່ ກິນເຂົ້າກິນຢູ່ນຳເຂົາຈັ່ງຊີ້ນະ ກໍພໍໄດ້ເກັບເນາະ. ຕົວຢ່າງວ່າເກັບເດືອນລະລ້ານຈັ່ງຊີ້ ກໍພໍໄດ້ສົ່ງໃຫ້ເອື້ອຍຈັ່ງຊີ້ນະ. ເອົ້າ ກໍເທົ່ານີ້ແຫຼະ ອ້າຍມາແຈ້ງນ້ອງ ຂ່າວດີຂອງອ້າຍກໍຄືສ່ຳນີ້ ຍັງບໍ່ທັນດີ 100% ໂດຍ. ແຕ່ວ່າກໍພໍປະມານ ແມ່ນ ແຕ່ວ່າຄັນວ່າອີຫຍັງນ້ອງຊິໄປເຮັດວຽກຫຍັງກໍນ້ອງໄປໄດ້ເດີ. ໂດຍ. ເຫັນບໍ່? ໂດຍ. ພວກອ້າຍກໍຊິລົງໄປຖ່າຍຮອບແຖວຫັ້ນແຫຼະ. ຂອບໃຈເດີນ້ອງເດີ. ຂອບໃຈຫຼາຍໆເດີ. ໄປ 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 ໄປ. ນີ້ກໍອ້າຍບ່າວໜຸ່ມກໍມາຮອດແລ້ວເນາະ. ທັກທາຍກ້ອງເດີ. ສະບາຍດີເດີ FC. ໂດຍ ອອກໄປໃສເມື່ອກີ້ນີ້? ພວກນ້ອງມາບໍ່ເຫັນ. ອອກໄປກິນເຂົ້າເນາະ ຫິວເຂົ້າ. ກິນເຂົ້າເຊົ້າ. ບໍ່ໄດ້ຍິນ ບໍ່ໄດ້ຍິນ ເພາະວ່າສຽງດັງແດ່. ຈັບ ໂດຍ ຈັບ ໂດຍ ໂອເຄ. ກິນເຂົ້າເຊົ້າກໍບໍ່ໄດ້ກິນຫັ້ນນະ ເລີຍແບບກິນເຝີອີກ. ໝົດມື້ບໍ່ໄດ້ກິນເຂົ້າເດ້ ກິນແຕ່ເຝີ. ພີ່ນ້ອງເອີຍເນາະ. ໂດຍ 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 ໂດຍ. ກໍເລີຍວ່າມາເບິ່ງນີ້ແຫຼະ ມາເບິ່ງເຮືອນນີ້ແຫຼະ ແລ້ວກໍໄປຊື້ນັອດນຳ. ເອົາໄປຊື້ນັອດ. ໂດຍ. ອໍ ອ້າຍກໍເລີຍວ່າແວະໄປຊື້ນັອດນະ ແຕ່ຢາກເຫັນເຮືອນເພິ່ນ ແລ້ວກິນເຂົ້າເລີຍ. ອໍ ສະແດງວ່າຕອນພວກນ້ອງອອກເມືອໃນເມືອງຫັ້ນ ອ້າຍ ພໍດີພວກນ້ອງມາແຕ່ຫັ້ນ ອ້າຍກໍອອກໄປພຸ້ນເລີຍ. ແມ່ນ ຕອນຝົນຕົກ ມັນເອື້ອນ ເອື້ອນແລ້ວກໍອອກໄປເລີຍ. ອອກໄປຊື້ນັອດ. ພວກນ້ອງກໍຄ້າງຢູ່ຫັ້ນ. ຢູ່ໃສ? ຄ້າງຢູ່ທ່າແຕງຫັ້ນ. ທ່າແຕງເລີຍ. ຢູ່ທ່າແຕງ ຄ້າງຢູ່ຫັ້ນ. ເອົາ ໃຈໃຫ້. ໂດຍ ໂດຍ ໂດຍ. ນ້ອງເອີຍ ກໍພາບບັນຍາກາດເຮືອນກໍປະມານນີ້ແຫຼະ ເພິ່ນກໍຊິທັກທາຍອ້າຍຍາວກ່ອນ ເພິ່ນເຮັດຫຍັງຢູ່ຕອນນີ້ເນາະ. ສະບາຍດີເດີ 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 ສະບາຍດີເດີ. ໂດຍ. ຄືວ່າເມື່ອກີ້ພວກນ້ອງມາແລ້ວບໍ່ເຫັນ ອ້າຍໄປໃສ? ກິນເຂົ້າ. ດຽວຈັບກ່ອນໜ້ອຍໜຶ່ງ. ຍັງບໍ່ໄດ້ກິນເຂົ້າ. ໂດຍ. ໂອ້ ອອກໄປກິນເຂົ້າຫວາ? ໂດຍ. ໂອ້ ພວກນ້ອງຄ້າງຢູ່ໃນເມືອງ. ຝົນຕົກ ຕົກໜັກ. ຢູ່ຫັ້ນ ທ່າແຕງບໍ່? ແມ່ນ ຕົກຕອນຂ້ອຍມາກໍຕົກຄືກັນ. ໂດຍ ໂດຍ. ຕົກຕອນຂ້ອຍມາ ເປັນໄດ້ນອນຄັກຢູ່ບໍ່ຄືນນີ້? ອັນໃດ? ນອນຫຼັບຢູ່ບໍ່? ບໍ່ຮູ້ໂຕເລີຍ. ເອີຍ ບໍ່ຮູ້ໂຕເລີຍເມື່ອຄືນນີ້. ຝັນດີ. ແມ່ນ ນອນແລ້ວກໍຮອດເຊົ້າເລີຍ ຄັນບໍ່ໄດ້ຍິນແມ່ເອື້ອຍນັ້ນລຸກມາໜຶ້ງເຂົ້ານີ້ ເກືອບວ່າບໍ່ທັນອີກຈັກ ຢ້ານວ່າ ຊຸມຂ້ອຍ ໂດຍ ໂດຍ ໂດຍ. ນອນບໍ່ຢາກຫຼັບປານໃດພີ່ນ້ອງເອີຍ ມື້ຄືນນີ້ ເປັນຈັ່ງໃດບຸ? ໂດຍ ໂດຍ. ໃສ່ເສື້ອຄູ່ເລີຍເນາະ. ແມ່ນ. ນັດກັນມາບໍ່? ຝາກຊ່ອງນ້ອງແດ່ອ້າຍ ຈັກຄາວ. ເອົ້າ ພີ່ນ້ອງເອີຍ ກະຝາກຊ່ອງຂອງນ້ອງບ່າວຕູນນີ້ເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ທາງທີມງານລາວໃຕ້ເພິ່ນແດ່ພີ່ນ້ອງເນາະ. ໂດຍ ທາງນ້ອງບ່າວຕູນ ໄດ້ຍິນຂ່າວວ່າອອກການອອກງານແລ້ວບໍ່? ແນວໃດອ້າຍ? ໄດ້ຍິນຂ່າວວ່າອອກວຽກແລ້ວບໍ່? ໂອ້ ແມ່ນໆ ອອກວຽກ. ເອົ້າ ກະຂະຫຍັນເຮັດວຽກເນາະ. ໂດຍ ໂດຍ. ຜູ້ເພິ່ນເບິ່ງ ຜູ້ເພິ່ນອັນຊົມກໍເພິ່ນກໍຊິໄດ້ມັກເຮົາ. ໂດຍ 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 ໂດຍ. ເປັນກຳລັງໃຈໃຫ້ແດ່ເນາະ. ໂດຍ ຂອບໃຈຫຼາຍໆ ຕິດຕາມແດ່. ໂດຍ ໂດຍ. ໂດຍ ໂດຍ ໂດຍ. ເອົ້າ ມີແຕ່ເບິ່ງທາງເພິ່ນ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈອ້າຍ. ໂດຍ ໂດຍ. ຕອນນີ້ບ່າວໂກ້ກໍມາຮອດແລ້ວພີ່ນ້ອງເອີຍ ຫາກໍມາຕອນແລງໆເນາະ. ທັກທາຍເດີນີ້. ໂດຍ ສະບາຍດີ. ຂໍຈຳເດີ ບໍ່ໄດ້ຍິນສຽງ. ບໍ່ຍິນສຽງຫວາ? ແມ່ນ ບໍ່ໄດ້ຍິນສຽງປານໃດ. ໄມໄປໃສລະ? ມັນພັງມັນເພແຫຼະບ່າວໂກ້ເອີຍເນາະ. ທາງໂທລະສັບບ່າວຕູນນີ້ກໍມີບັນຫາຕະຫຼອດພີ່ນ້ອງ ມັນຍາກມັນຊານຳໂທລະສັບນີ້ແຫຼະ. ເປັນຈັ່ງໃດ ໄປຢູ່ໃສກໍບໍ່ເຫັນມາແຕ່ເຊົ້າ? ໂອ້ຍ ຄາວຽກບໍ່? ຝົນຕົກ. ໂອ້ ແມ່ນໆໆ ຢູ່ເມືອງຝົນຕົກ. ທາງນັ້ນຝົນຕົກ. ຝົນຕົກ ແມ່ນໆໆ. ເພາະວ່າບ່າວໂກ້ພຸ້ນແຫຼະຢູ່ບ້ານ. ໄປນອນບ້ານ. ບໍ່ມີໃຜຢູ່ເຮືອນເຂົານະ. ເລີຍບໍ່ໄດ້ມາ ມື້ວານກໍບໍ່ໄດ້ມາ. ຫາກໍມານີ້ຕອນ 11 ໂມງ. ມາຫາບ່າວລີ. ມາກັບບ່າວລີ. ໄດ້ຍໍຢູ່ບໍ່? ຍໍ ຍໍ ມື້ເຊົ້ານີ້ຍໍ. ແມ່ນບໍ່? ຫຼາຍຄົນບໍ່? ໂອ້ຍ ຫຼາຍເຕີບ ເພິ່ນນັ້ນມາເບິດບ້ານເລີຍ. ແມ່ນບໍ່? ແບບບ້ານສາມັກຄີເດ້ ບ້ານນີ້ແຫຼະ ກໍເພາະວ່າບ້ານນ້ອຍແດ່ນະ ກໍສາມັກຄີແດ່ຈັ່ງຊີ້ນະ. ຊົມເຊີຍ ຊົມເຊີຍ ເຫັນແລ້ວແບບຮູ້ສຶກແບບອຸ່ນອົກອຸ່ນໃຈ ເອີ້ນ. ຂອບໃຈ ຂອບໃຈ ບ່າວໂກ້ ຂອບໃຈ. ທຸກຄົນ ສຳລັບເມື່ອກີ້ນີ້ກະການມອບເຄື່ອງ ມອບເງິນຂອງບ່າວເຈັບເນາະ ກະມີຜູ້ໃຫຍ່ໃຈບຸນທາງຝັ່ງໄທພີ່ນ້ອງເອີຍ ເພິ່ນຝາກເງິນທາງບ່າວເຈັບ ກະເພິ່ນມີຄວາມເຊື່ອໝັ້ນເນາະ ມີຄວາມເຊື່ອໝັ້ນບ່າວເຈັບ ກະຝາກເງິນນຳທາງບ່າວເຈັບ ໃຫ້ບ່າວເຈັບເປັນສະພານບຸນພີ່ນ້ອງເອີຍ ກະຝາກເງິນໃຫ້ນ້ອງເດີມກັບນ້ອງເດັ່ນຄົນລະ 500 500 ບາດພີ່ນ້ອງ ກະລວມທັງໝົດຢູ່ 1,500 ບາດພີ່ນ້ອງ ກະທາງບ່າວເຈັບໄດ້ 500 ແລ້ວກະນ້ອງເດັ່ນໄດ້ 500 ແລ້ວກະນ້ອງເດີມໄດ້ 500 ເນາະ ເວົ້າກັບໄປກັບມາພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆເດີເນາະ. ກະບໍ່ວ່າກັນພີ່ນ້ອງເອີຍ ກະບ່າວຕູນເອງກະຖ້າມີຜູ້ໃຫຍ່ໃຈດີທີ່ຢາກຈະຊ່ອຍເຫຼືອຜູ້ໃດເນາະ ກະແບບເດີນທາງມາໂດຍຕົນເອງບໍ່ໄດ້ ກະບ່າວຕູນຍິນດີເປັນສະພານບຸນໃຫ້ເດີເນາະ. ເນາະ ກະບໍ່ວ່າຈະຊ່ອງທາງໃດກໍໄດ້ພີ່ນ້ອງ ຊ່ອງທາງການຕິດຕໍ່ອັນນັ້ນເນາະ ບໍ່ວ່າຈະແຊັດຫາທາງບ່າວອານົງ ແຊັດຫາທາງທີມງານເຮົານີ້ແຫຼະ ທີມງານລາວໃຕ້ ຫຼືທີມງານທາງອ້າຍບ່າວຕຽງທອງ ອີ່ຫຍັງກໍໄດ້ຄືກັນພີ່ນ້ອງເອີຍເນາະ. ກະແລ້ວແຕ່ສະດວກເລີຍພີ່ນ້ອງ ອັນນີ້ເນາະ ກະຈະໄດ້ຊະກັບທີມງານເຮົາກໍເປັນທີມງານດຽວກັນພີ່ນ້ອງເອີຍເນາະ. ກໍຄືເນາະ ກໍຄືທາງນ້ອງເດັ່ນນ້ອງເດີມກໍໄດ້ຮັບເງິນລຽບຮ້ອຍແລ້ວ ແລ້ວກໍມີແຕ່ວ່າບ່າວຕູນກັບບ່າວເຈັບກໍຍັງບໍ່ທັນໄດ້ກິນເຂົ້າທ່ຽງພີ່ນ້ອງເອີຍເນາະ ແຕ່ເຊົ້າພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າທ່ຽງ. ກໍມີແຕ່ວ່າຄລິບນີ້ກໍຊິຂໍຈົບລົງຢູ່ບ່ອນນີ້ເລີຍເດີເນາະ. ກໍຕ້ອງຂໍຂອບໃຈທາງ FC ທຸກທ່ານທີ່ເຂົ້າມາຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ກໍຂໍໃຫ້ FC ທຸກຄົນຈົ່ງມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ລ່ຳລວຍ ລ່ຳລວຍຕະຫຼອດຊາດຕະຫຼອດປີເດີເນາະ. ເອົ້າ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ມີແຕ່ວ່າເຈີກັນຄລິບຕໍ່ໄປພີ່ນ້ອງເນາະ. ບາຍບາຍ.